ສະບາຍດີທຸກຄົນ ສະບາຍດີທຸກຄົນ. ມາກິນສົ້ມນີ້ ສົ້ມໝາກພຸກ ຢູ່ບ້ານເຮົາເອີ້ນໝາກພຸກ ຫຼືວ່າສົ້ມໂອເນາະ. ຂ້ອຍຄິດວ່າມັນຊິຫວານ ມັນສົ້ມ. ຂ້ອຍຊິມາກິນໃສ່ນ້ຳປາ ນ້ຳປາ. ຊິມາບິໃສ່ທາງນີ້ເລີຍເນາະ ແບບນີ້ເລີຍ ຫຼືວ່າຊິຈ້ຳກິນກໍໄດ້. ຂ້ອຍໃສ່ນ້ຳປາ ແປ້ງນົວ ບໍ່ໄດ້ໃສ່ໝາກເຜັດ ກິນເຜັດບໍ່ໄດ້. ລອຍໃສ່ນ້ຳປາເອົາເນາະ. ກິນແພັກໜຶ່ງ ແພັກນີ້ເອົາໄວ້ກິນມື້ໜ້າ ກິນບໍ່ໝົດດອກ ຫາກໍກິນເຂົ້າ. ມື້ນີ້ອາກາດດີດີ ລົມປານຍາມໜາວເລີຍ ລົມແບບຄືຍາມໜາວເລີຍນະ. ມາກິນນຳກັນ ຄຸກໃສ່ນ້ຳປາ ຄຸກໃສ່ນ້ຳປາ ໃສ່ແປ້ງນົວນິດໜຶ່ງ ນ້ຳປາ ເກືອໜ້ອຍໜຶ່ງ. ຄັນໃຜມັກ ມັກເຜັດຜົງອີ່ຫຍັງກະໃສ່ໄດ້ເນາະ ແຕ່ວ່າເຮົາກິນບໍ່ໄດ້ ກິນເຜັດບໍ່ໄດ້ ມັນເຜັດ ມັນເຜັດ ກິນໄດ້ແຕ່ແບບນີ້ແຫຼະ ໃສ່ນ້ຳປາ ໃສ່ເກືອ ແປ້ງນົວນິດໜຶ່ງ ກະແພັກໜຶ່ງໄດ້ຫຼາຍເດ້ທຸກຄົນ ໄດ້ຫຼາຍ ນ້ຳລາຍແຕກ. ທີ່ຈິງກະບໍ່ໄດ້ສົ້ມຫຼາຍດອກ ຄັນຜູ້ມັກກິນສົ້ມ ຂ້ອຍຫາກບໍ່ມັກປານໃດ. ຄຸກໄປເລີຍ ຄຸກໃສ່ນ້ຳປາ. ມາກິນນຳກັນ ກິນນຳກັນ. ເຮົາໃສ່ນ້ຳປາຫຼາຍ ໃສ່ນ້ຳປາມັນກໍບໍ່ໄດ້ສົ້ມຫຼາຍເດ້. ກິນນັ້ນກິນນີ້ຢູ່ນີ້ແຫຼະ ວຽກບໍ່ແລ້ວຈັກເທື່ອ. ຄືຈິບສົ້ມກໍສົ້ມນະ. ນອກລົມ ລົມ ລົມຄືອັນລົມເອົາໜາວນີ້ລະ. ເປັນແພັກແບບນີ້. ຈັບທ້ອງແລ້ວເນຍ. ຄືເກືອເຄັມ. ຄິດວ່າຊິຫວານ. ໄປແລ້ວທຸກຄົນ ບາຍບາຍ ສົ້ມ ເຈີກັນຄລິບໜ້າ ບາຍບາຍ.